ຖາມຄົນລາວທີ່ມາເຮັດວຽກຢູ່ໄທເນາະວ່າມີເປົ້າໝາຍໃນຊີວິດບໍ່ ການທີ່ເຈົ້າມາເຮັດວຽກຢູ່ໄທນີ້. ຄືຂຽວນະເປັນຄົນໜຶ່ງທີ່ບໍ່ມີເປົ້າໝາຍເລີຍເນາະ ເພາະວ່າຍ້ອນຫຍັງ? ຍ້ອນທີແລກເນາະ ຂຽວກະຢູ່ປະເທດລາວ ຂຽວກະເຄີຍຜ່ານງານ ຍ້າຍງານຫຼາຍບ່ອນແຫຼະ ຢູ່ລາວຄືກັນເນາະ. ແລ້ວຈົບ ມ.ປາຍ ຂຽວກະຕັດສິນໃຈມາໄທເນາະທຸກຄົນ. ມາໄທກະຍ້າຍງານຫຼາຍບ່ອນແຮງທຸກຄົນ ບາງປີກະປີຍ້າຍສອງເທື່ອສາມເທື່ອກະມີທຸກຄົນ ຍ້າຍຕະຫຼອດເນາະ ບໍ່ມີເປົ້າໝາຍໃຫ້ກັບຕົວເອງເນາະທຸກຄົນ. ຄືເປົ້າໝາຍດຽວທີ່ຂຽວຄິດວ່າຢາກຈະມາປະເທດໄທກະຄືບໍ່ຢາກເຮັດໄຮ່ເຮັດນາທຸກຄົນ ອັນນີ້ຄືເປົ້າໝາຍຂອງຂຽວເລີຍ ອັນດັບແລກເລີຍ. ແຕ່ວ່າຊຸມື້ນີ້ທຸກຄົນ ມັນກະປ່ຽນໄປເນາະ ຄວາມໝາຍ ຄວາມຄິດຂອງຄົນເຮົານະ ມັນກະປ່ຽນໄປ ເຮົາກະຢາກແບບມີອະນາຄົດທີ່ມັນດີເນາະທຸກຄົນ. ແລ້ວຂຽວກະຄິດວ່າ ເຮົາບໍ່ຮູ້ດອກວ່າອະນາຄົດເຮົາ ເຮົາຊິໄດ້ຢູ່ໄທຕໍ່ ຫຼືເຮົາຊິໄດ້ກັບໄປດຳລົງຊີວິດ ໃຊ້ຊີວິດຢູ່ບ້ານເຮົາເນາະທຸກຄົນ. ຂຽວກະຢາກມາຖາມທຸກຄົນວ່າ ທຸກຄົນມີເປົ້າໝາຍໃນຊີວິດໂຕເອງບໍ່? ຄືຂຽວມັນບໍ່ມີ ມັນບໍ່ມີຫັ້ນແຫຼະທຸກຄົນ. ມັນກໍເລີຍເປັນວ່າຂຽວຫັ້ນຍ້າຍງານດຸ ຍ້າຍງານດຸ ບໍ່ແມ່ນວ່າເຮົາຢາກຍ້າຍເດ້ທຸກຄົນ ແຕ່ສະຖານະການອີ່ຫຍັງຕ່າງໆ ມັນອຶດອັດ ມັນເຮັດໃຫ້ເຮົາຕ້ອງຍ້າຍທຸກຄົນເນາະ. ບໍ່ແມ່ນວ່າບໍ່ມີໃຜຢາກຍ້າຍງານດອກ ແຕ່ມັນເກີນຄວາມອຶດ ຂຽວເປັນຄົນທີ່ແບບ ຖ້າຮູ້ສຶກວ່າມັນຢູ່ແລ້ວມັນອຶດອັດ ມັນບໍ່ສະບາຍໃຈ ມັນຢູ່ຍາກທຸກຄົນ ມັນບໍ່ມີຄວາມສຸກ ມັນກໍບໍ່ຢາກຢູ່ຫັ້ນແຫຼະ. ພາລະຂອງແຕ່ລະຄົນມັນກໍບໍ່ຄືກັນເນາະທຸກຄົນ. ໃຜທີ່ເກັບເງິນໄດ້ກໍຖືວ່າດີແລ້ວ ແຕ່ຂຽວຫັ້ນ ຂຽວມີພາລະເນາະ ສົ່ງໃຫ້ແມ່ໃຫ້ນ້ອງທຸກເດືອນ ກະພະຍາຍາມທີ່ຈະເກັບເງິນທຸກຄົນ. ຄັນບໍ່ເກັບບໍ່ທ້ອນ ນ້ອຍໆໄປຫາຫຼາຍ ມັນກະບໍ່ມີມື້ໃດທີ່ເຮົາຈະເກັບໄດ້ຈັກເທື່ອເນາະທຸກຄົນ. ເປັນກຳລັງໃຈໃຫ້ກັບທຸກຄົນທີ່ສູ້ຊີວິດເດີ ເປັນກຳລັງໃຈໃຫ້ກັບຄົນລາວເຮົາທຸກຄົນ. ຂຽວເຊື່ອວ່າມັນຕ້ອງມີມື້ໃດມື້ໜຶ່ງເປັນມື້ຂອງເຮົາທຸກຄົນ. ສູ້ໆ.